ສະບາຍດີເພື່ອນໆເນາະ ຄົນທີ່ສົນໃຈໃນສາຍລົງທຶນເນາະ, ມື້ນີ້ເຮົາຈະມາແນະນຳເນາະ ວິທີການອອມຄຳ ສະສົມຄຳຜ່ານແອັບເນາະ. ແຕ່ວ່າມື້ນີ້ເຮົາຈະມາແນະນຳວິທີການ DCA ຄຳເນາະ ແບບອັດຕະໂນມັດເນາະ ຫຼືວ່າວິທີການອອມຄຳ ສະສົມຄຳແບບອັດຕະໂນມັດ ແບບວ່າເຮົາບໍ່ຈຳເປັນຕ້ອງມາກົດຊື້ເອງໃນແຕ່ລະວັນ ໃນແຕ່ລະອາທິດ ຫຼືວ່າໃນແຕ່ລະເດືອນ ເຂົ້າໃຈຄວາມໝາຍບໍ່? ຫຼືວ່າໃຜທີ່ຢາກຈະສະດວກ ແບບວ່າຢາກຈະຊື້ແບບແມນວນໄດ້ບໍ່ ກໍໄດ້ເໝືອນກັນເນາະ, ແລ້ວແຕ່ເຮົາສະດວກວ່າເຮົາຈະຊື້ຕອນໃດ ຍາມໃດ ເວລາໃດ ຊື້ເທົ່າໃດເນາະ. ແຕ່ຖ້າວ່າໃນກໍລະນີເຮົາອາດຈະບໍ່ສະດວກກົດແບບນັ້ນຕະຫຼອດນະ ເຮົາອາດຈະຢາກຕັ້ງໄວ້ ແບບວ່າໃຫ້ມັນຕັດເງິນເຮົາທຸກໆວັນ ທຸກໆອາທິດ ຫຼືວ່າທຸກໆເດືອນ ກໍໄດ້ເໝືອນກັນ ຕາມກຳລັງທີ່ເຮົາມີ ວ່າເຮົາຢາກຈະໃຫ້ຕັດເທົ່າໃດເນາະ. ໂອເຄນະ ອັນດັບແລກເຮົາຈະມາອະທິບາຍກ່ອນເນາະ ໃນກໍລະນີຄົນທີ່ຢາກຊື້ແບບແມນວນເນາະ, ດຽວເຮົາຈະເອົາອີກບັນຊີໜຶ່ງມາໃຫ້ເບິ່ງເນາະ ກໍຄືບັນຊີຂອງເຮົາເອງນັ້ນລະເນາະ. ຖ້າຄົນຢາກຊື້ແບບແມນວນເນາະ ຢາກຊື້ແບບກຳນົດເອງ ຢາກສະດວກ ຢາກຊື້ຕອນນີ້ ຫຼືວ່າມື້ອື່ນມື້ຮືກໍໄດ້ ແລ້ວແຕ່ ກໍຄືຄລິກໄປທີ່ຄຳວ່າຊື້ຄຳເລີຍເນາະ, ຄລິກເຂົ້າໄປເນາະ ແລ້ວກໍເລືອກໃສ່ໃນນີ້ ເລືອກໃນແຖບນີ້ ແລ້ວກໍເລືອກຈຳນວນທີ່ເຂົາກຳນົດໃຫ້, ຢ່າງເຊັ່ນ 100,000 500,000 1 ລ້ານ 2 ລ້ານ 10 ລ້ານ 20 ລ້ານ ກໍເລືອກໄດ້ເນາະ ເຮົາຢາກຈະຊື້ເທົ່າໃດ. ຫຼືວ່າເຮົາ ມັນບໍ່ມີຕົວເລືອກຢູ່ໃນນີ້ ເຮົາຢາກຈະປ້ອນເອົາ ກໍເລືອກໃສ່ຈຳນວນ ຢ່າງເຊັ່ນ ມັນບໍ່ມີ 300,000 ເຮົາກໍໃສ່ 300,000 ກໍລະນີເຮົາຢາກຊື້ 300,000 ເນາະ, ຄລິກ 300,000 ແລ້ວກໍກົດຖັດໄປ ມັນກໍຈະເດ້ງໃຫ້ເຮົາເລືອກບັນຊີເພື່ອຊຳລະ ເຂົ້າໃຈຄວາມໝາຍນະ. ນີ້ເນາະ ອັນນີ້ກໍຄືແບບແມນວນ ແບບທົ່ວໄປທີ່ເຮົາຢາກຈະຊື້ເນາະ. ມື້ໜຶ່ງເຮົາຢາກຊື້ 10 ຮອບກໍໄດ້ເນາະ. ຕອນນີ້ ຕອນເຊົ້ານີ້ເຮົາມີເງິນ 200,000 ເຮົາຈະຊື້ 200,000, ອີກຕອນແລງເຮົາຢາກຊື້ 300,000 ກໍມາຊື້ໄດ້, ອີກເດິກໆອີກຊື້ອີກ 500,000 ກໍມາຊື້ໄດ້ ແລ້ວແຕ່ສະດວກ. ອັນນັ້ນກໍຄືແບບແມນວນເນາະ ແລ້ວແຕ່ເຮົາມີເງິນເທົ່າໃດ ເຮົາຢາກຊື້ເທົ່າໃດເນາະ, ຫຼືວ່າຢາກຊື້ 20 ລ້ານຕັ້ງແຕ່ເຊົ້າເລີຍກໍໄດ້ ແລ້ວແຕ່ສະດວກຂອງເຮົາເນາະ. ກໍລະນີຄົນທີ່ມັນມີບໍ່ຫຼາຍ ຫຼືວ່າກຳລັງເຮົາອາດຈະບໍ່ມີບໍ່ຫຼາຍ ຫຼືວ່າມີກຳລັງຢູ່ແຕ່ບໍ່ຢາກຊື້ແບບຫຼາຍໆບາດດຽວ ຢາກ DCA ເນາະ. ການ DCA ເຮົາກໍຕ້ອງຊື້ທຸກໆວັນເນາະ, ເຮົາຕ້ອງມາຄ່ອຍກົດ. ບາງທີເຮົາອາດຈະບໍ່ສະດວກທີ່ຈະມາກົດທຸກໆວັນເນາະ, ເຮົາສາມາດຕັ້ງຄ່າໄດ້ໃຫ້ມັນຈ່າຍ ຫຼືວ່າໃຫ້ມັນຕັດເງິນເຮົາທຸກໆວັນຕາມທີ່ເຮົາກຳນົດ. ໂອເຄນະ ອັນດັບແລກເນາະ ຄົນຢາກຈະ DCA ໃຫ້ເລືອກໄປທີ່ໃນນີ້ ເລື່ອນລົງມາໃນນີ້ກໍໄດ້, ມັນຈະມີແຜນຕົວເລືອກໃຫ້ເຮົາວ່າເຮົາສາມາດເລືອກຕົວໃດເນາະ. ແພັກເກັດ 12 ງວດ ຫຼືວ່າ 12 ວັນເນາະ, 100,000 ຕໍ່ວັນເນາະ ຫຼືວ່າ 100,000 ຕໍ່ງວດ ກໍຄືມັນຈະຕັດເງິນເຮົາທຸກໆ 100,000 ຕໍ່ວັນເນາະ ຕາມທີ່ເຮົາຕັ້ງເນາະ. ແຕ່ວ່າເຮົາຕ້ອງມີເງິນຢູ່ໃນບັນຊີຕະຫຼອດນະ ເຂົ້າໃຈນະ, ເຮົາໝາຍເຖິງມັນຕ້ອງມີເງິນສະຕັອກໄວ້ຕະຫຼອດ ເຂົ້າໃຈຄວາມໝາຍເນາະ. ຫຼືວ່າເຮົາຢາກຈະເລືອກແບບລາຍວັນ ຫຼືວ່າລາຍອາທິດ 1 ລ້ານກໍໄດ້ເໝືອນກັນ, ມັນມີ 1 ລ້ານ 2 ລ້ານເນາະ, 1 ລ້ານ 24 ງວດກໍໄດ້ເໝືອນກັນ. ອັນນີ້ໜ້າຈະເປັນອັນລາຍອາທິດບໍ່? ອັນນີ້ກໍໜ້າຈະເປັນລາຍອາທິດເນາະ. ດຽວເຮົາຢາກຮູ້ ລະມາໃນນີ້ກໍໄດ້ເນາະ, ຄລິກໄປທີ່ວາງແຜນນີ້ນະ, ຄລິກໃນນີ້ກໍໄດ້ເນາະ. ຖ້າວ່າໃຜທີ່ເຄີຍຕັ້ງວາງແຜນໄວ້ແລ້ວ ກໍມັນມີແຜນຂອງຂ້ອຍໃນນີ້ເນາະ, ແຕ່ຕອນນີ້ເຮົາບໍ່ມີແລ້ວເນາະ ເພາະວ່າມັນໝົດແລ້ວ. ຖ້າວ່າເຮົາຢາກເລືອກແຜນໃໝ່ກໍມາເລືອກໄດ້ເນາະ, ໃຜສະດວກຕົວໃດນະ, ໃຜມີກຳລັງຢາກຈະເລືອກແຜນຕົວໃດເນາະ. ຢ່າງເຊັ່ນ 12 ງວດຕົວນີ້ 1 ລ້ານ ອາດຈະເປັນລາຍອາທິດບໍ່ ແມ່ນບໍ່? ແພັກເກັດ 12 ງວດເນາະ 1 ລ້ານກີບ ຈະຕັດເງິນທ່ານ 1 ລ້ານກີບ ທຸກໆວັນຈັນ. ໂອ້ ອັນນີ້ແປວ່າ 1 ອາທິດເນາະ ກໍຄືອາທິດລະ 1 ລ້ານເນາະ. ອັນນີ້ຖ້າວ່າຄົນທີ່ມີເງິນຫຼາຍເນາະ, ສົມມຸດວ່າ 12 ອາທິດ 12 ອາທິດມັນກໍຕົກຢູ່ 4 ເດືອນແມ່ນບໍ່? ເອີຍ 3 ເດືອນເນາະ 3 4 12 ມັນ ເຮົາເສຍເງິນໄປກະ ມັນຈະຕັດເງິນເຮົາໄປ 12 ລ້ານເນາະ. ອັນນີ້ກໍຄືແລ້ວແຕ່ວ່າເຮົາຕ້ອງການຕົວນີ້ບໍ່ເນາະ, ແຕ່ຄົນສ່ວນຫຼາຍແລ້ວກໍອາດຈະພ້ອມທີ່ສຸດກໍຄືໃນໂຕແພັກເກັດ 100,000 ຕໍ່ວັນເນາະ. ອັນນີ້ກໍ 100,000 ຕໍ່ວັນ 12 ວັນ ຫຼືວ່າອາທິດກວ່າ ເຮົາກໍຈະຕັດໄປ ຫຼືວ່າເຮົາຈະຊື້ໄປກໍຄື 1,200,000 ເພາະວ່າວັນລະ 100,000 ເນາະ. ອາດຈະມີຄ່າບໍລິການວັນລະ 1,000 ເນາະ, 100,000 ກັບ 1,000 ກໍຄືເສຍຄ່າບໍລິການ 12,000 ເນາະ, ແລ້ວແຕ່ສະດວກນະ. ແຕ່ເຮົາຈະໃຊ້ແຜນນີ້ເນາະ 100,000 ຕໍ່ວັນ ຫຼືວ່າຕໍ່ງວດເນາະ. ຄລິກເຂົ້າໄປເນາະ ມັນຈະບອກວ່າແພັກເກັດ 12 ງວດເນາະ ເງິນເນາະ ເງິນ 100,000 ເນາະ Easy Go ຈະຕັດເງິນທ່ານ 100,000 ທຸກໆມື້ ຫຼືວ່າທຸກໆວັນຫັ້ນນະເນາະ ເພື່ອສະສົມຄຳໃຫ້ທ່ານແບບອັດຕະໂນມັດເນາະ. ໂອເຄ ຄລິກຢືນຢັນ ເຮົາຈະເລືອກຕົວນີ້ ແລ້ວກໍເລືອກການຊຳລະ ເຮົາຊຳລະຜ່ານທະນາຄານການຄ້າ ຄລິກໄປ ຄລິກເປີດເນາະ ເພື່ອສະແກນໜ້າຄັ້ງແລກເນາະ. ແປັບໜຶ່ງ ມັນຈະສະແກນໜ້າກ່ອນເດ້ ແມ່ນບໍ່? ມັນຈະໃຫ້ເຮົາເລືອກໄປເນາະ ເລືອກບັນຊີເງິນກີບ ດຽວມາໃຫ້ເຮົາສະແກນໜ້າແປັບໜຶ່ງນະ ເລື່ອນກ້ອງໄປເພື່ອໃຫ້ມັນຈັບເຮົາ. ໂອເຄ ສຳເລັດ ເດ້ ສຳເລັດກໍຄືແຜນເຮົາສຳເລັດເນາະ. ບາດນີ້ຫຼັງຈາກສຳເລັດແລ້ວກໍ ມັນຍັງບໍ່ທັນຕັດນະມື້ນີ້ເນາະ, ມັນຍັງບໍ່ທັນໄດ້ຕັດເນາະ, ມັນຈະຕັດໃນມື້ອື່ນ ມື້ຕໍ່ໄປເນາະ. ສຳເລັດແລ້ວເນາະ ແຕ່ວ່າມັນຄ້າງ ຊ່າງມັນເນາະ ຄລິກໄປ. ບາດນີ້ມາໃນນີ້ ມາໃນແອັບນີ້ອີກລອບເນາະ ເດ້ ກັບມາໜ້າການຊື້ຄຳຂອງທ່ານເນາະ ມາເບິ່ງໃນນີ້ເດ້ ມັນຈະມີບອກວ່າ 0 ງວດເນາະ 0 ໃນ 12 ກໍຄືຍັງບໍ່ທັນໄດ້ເລີ່ມນະ ກໍມັນຈະເລີ່ມໃນມື້ອື່ນຕໍ່ໄປເນາະ. ເຮົາກໍມາຄລິກເບິ່ງອີກລອບໃນນີ້ເນາະ ຄລິກເຂົ້າໄປວ່າມັນເປີດບໍ່ ບາງຄົນອາດຈະໄປປິດໄວ້ເນາະ ແບບນີ້. ສົມມຸດວ່າ ອັນນ່າ ມື້ອື່ນເຮົາຍັງບໍ່ທັນມີເງິນ 100,000 ຍົກຕົວຢ່າງເນາະ ແຕ່ເຮົາຕັ້ງໄວ້ແລ້ວ ຫຼືວ່າເຮົາຊື້ໄປແລ້ວ 3 ວັນເງິນໝົດ ຍົກຕົວຢ່າງ ເຮົາກໍມາເບິ່ງວ່າເງິນເຮົາໝົດ ເຮົາກໍມາປິດໄວ້ກ່ອນເນາະ ປິດໄວ້ກ່ອນນະ ມື້ໃດມີເງິນແລ້ວຄ່ອຍມາເປີດເລື່ອນອີກທີໜຶ່ງ. ແຕ່ວ່າແນະນຳໃຫ້ມັນມີທຸກມື້ນັ້ນລະເນາະ ເພາະວ່າເຮົາ DCA ເຮົາກໍຢາກໃຫ້ມັນຕັດທຸກມື້ເນາະ ມັນຈະໄດ້ສະເລ່ຍໄປ ເຂົ້າໃຈຄວາມໝາຍນະ. ແຕ່ຖ້າວ່າພ້ອມແລ້ວກໍເປີດ ໂອເຄນະ ອັນນີ້ກໍຄືມັນຈະເລີ່ມມື້ອື່ນເນາະ. ສ່ວນວ່າຖ້າເຮົາຢາກຊື້ມື້ນີ້ເນາະ ຢາກຊື້ມື້ນີ້ ເພາະວ່າງວດນີ້ມັນຍັງບໍ່ທັນໄດ້ເລີ່ມ ເຮົາກໍສາມາດກົດຊື້ກ່ອນໄດ້ ຢາກຊື້ເປັນ 100,000 ກໍໄດ້ເນາະ. ຢ່າງເຊັ່ນເຮົາຈະຊື້ 100,000 ເນາະ ມື້ນີ້ເນາະ ເຮົາຢາກໃຫ້ເລີ່ມມື້ນີ້ ເພາະວ່າມື້ນີ້ມັນບໍ່ໄດ້ຊື້ເນາະ 100,000 ແລ້ວກໍຄລິກຖັດໄປ ເລືອກຊຳລະເໝືອນກັນເນາະ. ມັນກໍຈະເປີດວ່າທະນາຄານເດ້ 101,000 ເນາະ ແບບນີ້ເນາະ ເດ້ ມັນກໍຈະຕັດເງິນໃຫ້ເຮົາເນາະ ເຫັນບໍ່? ມັນກໍຈະຕັດອັນນີ້ ມາເບິ່ງໃນນີ້ ມັນກໍຈະເດ້ງເນາະ. ອັນນີ້ກໍຄືຊື້ເອງເນາະ ໃນກໍລະນີທ່ານຢາກຊື້ 10 ລ້ານ 20 ລ້ານກໍໄດ້ນະ ແລ້ວແຕ່ສະດວກວ່າທ່ານມີເງິນຢາກຈະຊື້ເທົ່າໃດເນາະ.